ຕອນນີ້ກຳລັງຊິເຂົ້າໄປໃນເນາະພີ່ນ້ອງ ຕາມໄປຊົມນາຄູບາອາຈານ. ຕອນນີ້ເຮົາກຳລັງຊິເຂົ້າໄປໃສເກາະ ອ້າຍບ່າວ? ເຂົ້າໄປບ່ອນເຂົາຂໍພອນ. ເຂົ້າໄປ ເຂົາເອີ້ນວ່າອີ່ຫຍັງເກາະ ຈຸດທີ່ເປັນດອນບໍ່ ຫຼືເປັນອີ່ຫຍັງ? ດຽວຢູ່ໃນນີ້ ດຽວຮູ້ນຳກັນເນາະ ເຂົ້າໄປກໍໄດ້. ອັນນັ້ນເຂົາເອີ້ນອີ່ຫຍັງ? ເຮົາກໍບໍ່ຮູ້ຄືກັນ. ແນ່ ອ້າຍປານນັ້ນວ່າເຄີຍມາ. ເຄີຍມາແຕ່ບໍ່ຮູ້. ແນ່ ນ້ຳໜັກຫຼາຍເພື່ອນ. ໂອ້ ອາກາດດີເນາະ ບັນຍາກາດດີຄັບທ່ານຜູ້ຊົມ. ສວຍໆເນາະພີ່ນ້ອງ. ເຢັນສວຍ ເຢັນເປັນເຢັນເລີຍ. ຄົນກໍຫຼາຍໆ ຄົນຫຼາຍຂະໜາດ ຄົນຫຼາຍເປັນຫຼາຍ. ພີ່ນ້ອງ ມາດ້ວຍຄວາມສັດທາ ມາຂໍພອນ ຂໍພອນນຳອົງພໍ່ອົງແມ່ ພະເຈົ້າປູ່ ນາໂຄ ນາຄາ ນາຄີເນາະ. ອໍ ມັນຊິໂຍກຂຶ້ນ ນ້ຳລົດກໍຊິໂຍກລົງ. ບ່ອນໃດ? ເດ້ ຂໍຕໍ່ ຈຸດເຊື່ອມຕໍ່ລະຫວ່າງດິນແດນນະ ເມືອງມະນຸດ ເນາະ ຄັບ. ຕອນນີ້ເຮົາກຳລັງຊິເຂົ້າໄປເມືອງບາດານ. ເອົ້າ ເຂົ້າໄປແລ້ວ ນີ້ເນາະ ຂອບເຂດເມືອງບາດານ ພີ່ນ້ອງເອີຍ. ຂໍພອນ ຂໍໃຫ້ສຸຂະພາບແຂງແຮງ. ແຕ່ຄັນປູ່ຊິບອກ ເອົາຫົກໂຕເດີປູ່ເດີ ບໍ່ເອົາສາມໂຕ ສອງໂຕກໍບໍ່ເອົາ ຫົກໂຕຢ່າງດຽວປູ່ເອີຍ. ສອງໂຕມັນເປືອງ ຈັກໜ້ອຍຖືກໜ້ອຍ ຈັກໜ້ອຍມັນຊິເຮັດໃຫ້ຫຍາມ. ຖືກກໍຕ້ອງຖືກໃຫ້ມັນມີເງິນມີຄຳໂລດ ຊິສ້າງວັດສ້າງວາໃຫ້ມັນຮຸ່ງມັນເຮືອງ. ຫົກໂຕໂລດເປະໆ ນີ້ກໍກ່ຽວ ສອງໂຕບໍ່ເອົາ ສາມໂຕກໍບໍ່ເອົາ. ຄັນບໍ່ຖືກກໍບໍ່ຕ້ອງຖືກເດີປູ່ເດີ. ບໍ່ມີກະຕຸກ ຊິໄປເຂົ້າຝັນເດ້. ຖືວ່າຕອນນີ້ກຳລັງຍ່າງຊົມວິວ ນີ້ ທິວທັດບັນຍາກາດ ບັນດາສັດທາຍາດໂຍມແຂກຄົນ ພໍ່ແມ່ພີ່ນ້ອງ ກຳລັງຍ່າງອອກມາ. ຕອນນີ້ເຮົາກຳລັງຍ່າງເຂົ້າໄປເນາະ ພີ່ນ້ອງເນາະ. ບັນຍາກາດກະເຢັນດີ. ອັນນີ້ເຂົາເອີ້ນວ່າຕົ້ນອີ່ຫຍັງ? ບໍ່ຮູ້ຄືກັນ. ສູງເນາະ ເປັນຕາຢ້ານເນາະ. ຖ່າຍຮູບໃຫ້ແດ່ຈັກບາດ. ມາ ຕອນມາກໍໄດ້. ຕອນມາຫວາ? ໂອເຄຊະ. ບັນຍາກາດເຢັນດີເວີຍ. ເປັນຕາມານອນຢູ່ນີ້ຈັກຄືນຈັກໃດເນາະ ພີ່ນ້ອງເນາະ. ຄືຕົ້ນໝາກພ້າວກໍບໍ່ແມ່ນເນາະ. ຕົ້ນສະໂນດ ຕົ້ນສະໂນດ. ແມ່ນໆໆ ນີ້ຄືຕົ້ນສະໂນດ. ເວົ້າຄຳສະໂນດເດ້. ເອີ້ນຕົ້ນສະໂນດ ແຕ່ວ່າທາງພາສາອັນນີ້ເຂົາຈະເອີ້ນຕົ້ນຫຍັງດອກ ບໍ່ຈັກ ເຄີຍເຫັນ ເອີ້ນນຳເພິ່ນນະ ພີ່ນ້ອງເນາະ ຕົ້ນສະໂນດ. ນີ້ທາງອ້າຍບ່າວສົມຈິດ ເພິ່ນກໍລີເຖື່ອນ ຕອນນີ້ກຳລັງຍ່າງມານຳກັນ ສັດທາຍາດໂຍມກຳລັງໄລ່ກັນ. ເຈົ້າເໝັນຂີ້ຫຍັງເຈົ້າ? ເໝັນຂີ້ເຈຍ ຂີ້ເຈຍ ເຈຍຂີ້ເຂົ້າ. ກະຕຸກໜ້ອຍບໍ່ມີເນາະ. ເອົາຢູ່ໃສ? ເບິດແຕ່ຕອນນີ້ນະບໍ່? ບໍ່ ມັນຍ່າງຂຶ້ນບໍ່ໄດ້. ປະສົບຄວາມສຳເລັດ ນະພີ່ນ້ອງ ສົມຫວັງ ແຕ່ວ່າແຂກເພິ່ນ ດັ່ງຈິດປາດຖະໜາທຸກປະການດ້ວຍ. ເພິ່ນກຳລັງນຳພາ ໄປໃສຕໍ່? ທາງໃດ? ຊິຍ່າງທາງໃດ? ຮະ? ຍ່າງທາງໃດ? ຕົງນັ້ນທີ່ເປັນບໍ່ ເປັນບໍ່? ເປັນຫຍັງ? ດຽວນີ້ເປັນຫຍັງ? ອໍ ເປັນບໍ່ທີ່ວ່າປູ່ຍ່າເພິ່ນຂຶ້ນມານີ້. ຮະ? ເອົານ້ຳໃຫ້ເຮົາກ່ອນ. ນີ້ນ້ຳນີ້ເດີ ທີ່ວ່າເພິ່ນໃຫ້ຕັກເອົາບໍ່? ອໍ ນ້ຳນີ້ຕິ ບໍ່ສັກສິດ ນີ້ບໍ່? ເນາະ ພີ່ນ້ອງເນາະ ແຕ່ວ່າຕອນນີ້ເຮົາກຳລັງຍ່າງມາເຖິງບໍ່ ປູ່ຍ່າເພິ່ນຂຶ້ນມານີ້. ນີ້ພີ່ນ້ອງ ມີອີ່ຫຍັງຫັ້ນນະ ດິນຫວາ? ຫຍັງ? ແຕ່ວ່າດິນກໍບໍ່ແມ່ນທີ່ວ່າ ໂຍນຫຼຽນລົງຄືອີ່ຫຍັງກໍ ຢູ່ອີ່ສັງກໍ ຢູ່ຝຣັ່ງບໍ່? ຢູ່ໃສ? ທີ່ວ່າເພິ່ນໂຍນຫຼຽນລົງຫັ້ນນະ ແລະ ປີໜຶ່ງເປັນຕັ້ງເທົ່າໃດຕັນ? ນີ້ຄື ໂຍນຫຼຽນ ເອົາ ລົງໄດ້ບໍ່? ນ້ຳສັກສິດເດີພີ່ນ້ອງ ສັກສິດ. ອັນນີ້ນ້ຳສັກສິດນີ້ນະ ຫຼວງພີ່ ນີ້ນ້ຳສັກສິດ. ຕັກໄປຈັ່ງໃດ? ເອົາໄປເປັນນ້ຳມົນເດີ. ຕັກໄປໃຫ້ແດ່ຊັ້ນ. ຊິຝາກ ໃສ່ໄປແບ່ງກັນ ຊິເອົາເມືອຝາກອີ່ພໍ່ ພໍໄດ້ທາແຂ້ງທາຂາ ເຈັບປ່ວຍໃຫ້ມັນເຊົາ ລາງເທື່ອ ດ້ວຍເດດດ້ວຍຄຸນແຫ່ງຄວາມສັກສິດຂອງປູ່ຂອງຍ່າ ຊ່ວຍໃຫ້ມັນເຕັມຕິ. ສີ່ບໍ່ເດ້. ສີ່ບໍ່ໄດ້ຫວາ? ຄິດວ່າແມ່ນບໍ່ດຽວ ໂລດ. ຂໍເອື້ອຍນຳ ຝາກເພິ່ນ ເອົາຊ່ວຍໜ້າໜ່ອຍຕິ. ໄດ້ບໍ່ລະ? ໄດ້ເນາະ ເອົາຊ່ວຍໜ້າ ຊ່ວຍຫຍັງກໍໄດ້. ຊ່ວຍໜ້າກ່ອນ ຫາລາງເທື່ອອະທິຖານຈິດໄປແລ້ວມັນຊິເຊົາສິວເນາະ. ຖື ເຈົ້າຖື ຕອນນີ້ເພິ່ນກຳລັງຕັກເອົາເນາະ ບ່າວສົມຈິດເພິ່ນຕັກເອົານ້ຳສັກສິດຢູ່ທີ່ບໍ່ຄຳຊະໂນດ ຄຳຊະໂນດ ເພື່ອຊິໄປຝາກຜູ້ເຖົ້າຢູ່ບ້ານ ເປັນຄວາມເຊື່ອຂອງຄົນລາວຊາວພຸດເຮົາຫັ້ນລະ. ນ້ຳສັກສິດ ຄຽງຄູ່ກັນມາ ມີ ສິດກິນໄດ້ເດີນ້ຳເດີ ສັກສິດແທ້ເດີ. ປູ່ເອີຍ ມື້ແລງເດີປູ່ ບອກກໍບອກຫົກໂຕໂລດປູ່ເອີຍ ສອງໂຕບໍ່ເອົາ ສາມໂຕກໍບໍ່ເອົາ ມັນກະເທີນ ຊ່ວຍໜ້ານຳ ໂຕໂລດ ພໍໄດ້ສ້າງວັດສ້າງວາ. ຈະຕ້ອງຊ່ວຍໜ້າທັງສີ່ບໍ່ແລ້ວລະ. ບໍ່ດຽວກໍພໍລະມັ້ງ. ຈັ່ງໃດວະ ໄປໃສຕໍ່? ເຈົ້າຕ້ອງພາຂ້ອຍໄປເບິ່ງເຂົ້າໄປໃນແດ່ໜ້ອຍໜຶ່ງ. ເຂົ້າໄປໃນຫວາ ເພິ່ນຕິ ເນາະ ຖາມເພິ່ນກ່ອນ ເພິ່ນຊິໄປນຳບໍ່? ໄປ ພີ່ຊິເຂົ້າໄປນຳບໍ່? ບໍ່ ເອົາ ຄິດວ່າມັນຢູ່ຕິດໂຂງຊັ້ນ ມັນເປັນບຶງຕິ. ເພິ່ນກຳລັງຍ່າງໄປເນາະ. ຕອນນີ້ເຮົາກຳລັງຍ່າງ ແບບຄືປ່າຫິມະພານເນາະ ແມ່ນບໍ່? ທິວທັດທຳມະຊາດ ເນາະ ຄືປ່າຫິມະພານນີ້ເດ້. ປ່າດົງດິບ ປ່າດົງດິບຫິມະພານເດ້. ດຽວເຮົາໄປຂໍພອນໄດ້ບໍ່? ໄອ້ຫຼວງພີ່ກໍມາຂໍກັນເດ້ ເຫັນບໍ່? ຄືບໍ່ມາລຳຢູ່ນີ້ຊະ. ອັນນີ້ກໍສະຫງົບດີນີ້. ມາປັກກົດນັ່ງສະມາທິຈັກຄືນໜຶ່ງ. ຄືວ່າບ່າວສົມຈິດໄດ້ນ້ຳສັກສິດເນາະ ແມ່ນບໍ່? ມາໄປຄັບ ນ້ຳສັກສິດອັນນີ້ ໄປທາງນີ້ ຍ່າງໄປ ແມ່ນບໍ່? ໂອ້ ວ່າທາງຍາດໂຍມ ທາງພີ່ນ້ອງເພິ່ນກໍມາ. ໂອ້ ນັກມວຍເຮົາພີ່ນ້ອງ. ມາຂໍພອນ. ໂອ້ ມັນເປັນບຶງຈັ່ງຊີ້ເນາະ. ນີ້ເປັນປ່ານີ້ ເປັນປ່າ. ເພາະວ່າອັນນີ້ກໍບໍ່ເຄີຍມາ ຖືວ່າເປັນ ຄັ້ງແລກແມ່ນບໍ່? ເປັນເທື່ອທຳອິດທີ່ມາ. ເທື່ອທຳອິດເນາະ. ມັນເປັນແບບ ເຫຍຫຼາຍ ເຫຍຫຼາຍ ແບບສາກ ປາກໍຫຼາຍ. ສາກ ອັນນີ້ທັບຖົມ. ປາກໍຫຼາຍ. ລູກປາຊະໂດ. ໂອ້ ມີຕັ້ງແຕ່ແປ້ງ ຖືມາຢູ່ບໍ່? ບໍ່ໄດ້ຖືມາ. ຈະໄດ້ຖືແປ້ງມາຢູ່ບໍ່? ກໍຢາກຂໍຢູ່ ຂໍນຳ. ດຽວເພິ່ນຊິໄປບອກໃສ່ຫູດອກມື້ແລງ ຄັນເພິ່ນຊິໃຫ້ ຄັນເພິ່ນຊິໃຫ້ ເພິ່ນຊິຊິມໃສ່ຫູໂລດມື້ແລງນີ້. ແຕ່ວ່າຂໍຫົກໂຕເດີປູ່ເດີ ສາມໂຕກໍບໍ່ເອົາ ສອງໂຕກໍບໍ່ເອົາ ໂຕຢ່າງດຽວ. ຫົກໂຕ ແມ່ນລະ. ຫົກໂຕຫວາ? ຫົກໂຕຢ່າງດຽວ ບໍ່ແມ່ນຫຍັງ ບໍ່ແມ່ນຂີ້ໂພ້ເດ້. ເພາະວ່າຄັນບອກກໍຕ້ອງໃຫ້ມັນແບບເກີດປະໂຫຍດສູງສຸດຈັ່ງຊີ້ ເພື່ອເປັນພະລາອານິສົງ. ຄັນວ່າບອກພໍກະເທີນມາເຮັດຫຍັງບໍ່ໄດ້ ພໍແຕ່ໃຫ້ຍາມແລ້ວມັນຊິເບິດເງິນຊື່ໆ ເສຍເງິນປູ່. ເດີ ບັນຍາກາດພີ່ນ້ອງ. ພໍບໍ່? ບໍ່ຖືກມາ ມັນຊິເບິດເງິນ. ເອົາຫົກໂຕໜ້ອຍໆ ໄດ້ຫຼາຍໂລດ ສ້າງວັດມັນແລ້ວບາດດຽວໂລດ. ກໍແມ່ນ ໃນນ້ຳເລີຍ ນ້ຳບໍ່ຖ້ວມເລີຍ. ບໍ່ຖ້ວມ. ອັນນີ້ແມ່ນ ແມ່ນບຶງເນາະ ທີ່ເປັນ ເປັນບຶງເນາະ. ທີ່ເປັນບຶງຢູ່ຕອນນີ້ ມັນບໍ່ແມ່ນແມ່ນ້ຳ. ປາກໍຫຼາຍເດ້. ຮະ? ປາກໍຫຼາຍ. ໂອ້ ເຂົາມາຖ່າຍທຳຢູ່ນີ້. ໂອ້ຍ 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 ຍັງໂຕຍັງ ປາເນາະ ໂຕປາ. ປາ ມັນຂຶ້ນມາກິນ ມາກິນ ຫາຢູ່ຫາກິນ. ເນາະ ເຂົາກໍສ້າງເຮັດຂອງເຂົາຕົວະ. ກາງຄືນຍ່າງຈົງກົມເນາະ ສຸດຍອດເດ້. ເຂົາປິດຈັງ ເຂົາປິດຢູ່ ເອົາຕິ. ແມ່ນບໍ່? ຄິດວ່າເຂົາເປີດ ໃຜຢາກມາກາງຄືນກໍມາຊີ້ ບໍ່ໄດ້ອີກ ຈັກໜ່ອຍມີເລື່ອງມີຫຍັງມາ ມັນຊິຍາກເຂົາ. ແມ່ນນະ. ເຂົາກໍເລີຍບໍ່ໃຫ້ເຂົາມາ ເພື່ອຄວາມປອດໄພ ກໍຫັ້ນແຫຼະ ເພື່ອຄວາມປອດໄພ. ໂອ້ ຄິດວ່າມັນຊິເປັນແບບສາຍຕິດສາຍຫ້ວຍສາຍນີ້ ບໍ່ແມ່ນເນາະ. ບໍ່ແມ່ນ. ເປັນແບບບຶງໂລດໄດ໋ນີ້ພີ່ນ້ອງ. ບຶງຄຳຊະໂນດ. ເປັນທໍ່ ຄັນຊິເວົ້າແລ້ວເປັນຂຸມລົງເລີຍ. ແມ່ນ. ເປັນຮູລົງເລີຍ. ບໍ່ພະຍານາກເດ້. ເປັນຮູລົງພື້ນດິນເລີຍ ເປັນທາງເພິ່ນ ທາງປູ່ທາງຍ່າເພິ່ນທ່ຽວ. ເປັນຈິນຕະນາການເລີຍນະ. ເອົ້າ ເຂົາສຳຫຼວດແລ້ວຕົວະ ເຂົາ າມຸດລົງບໍ່ສຸດເດ້ນີ້. ມີແຕ່ຮາກໄມ້ຮາກຕອກຢູ່ນີ້. ແມ່ນ ເອົາສຳຫຼວດແມ່ນບໍ່? ແມ່ນ ເຂົາສຳຫຼວດແລ້ວເທື່ອໜຶ່ງ ມັນລົງບໍ່ໄດ້. ທິວທັດທຳມະຊາດສວຍສົດງົດງາມ. ເຢັນດີເນາະ. ເປັນຕາຢາກມາເຮັດກຸດ ເຮັດອັນນັ້ນນະ. ມັນຊິເຮັດວຸ່ນວາຍ ເທິງຕົ້ນໄມ້ນະ. ເອີ ບໍ່ໄດ້ເອົາເຂົ້າມາ. ແມ່ນນະ. ກຸດຕີເທິງຕົ້ນໄມ້ຫັ້ນນະ ທີ່ເຂົາເຮັດໃສ່ ແລ້ວກໍມານອນ. ບໍ່ໄດ້ເຮັດ ຈັກຄືນບັດນີ້ເນາະ. ຕົ້ນບັກເດືອໃຫຍ່ ມັນຈະເໝັນກິ່ນ ກິ່ນຫຍັງ ກິ່ນສັດໆ. ຕົ້ນໄມ້ງາມກວ່າຕົ້ນໄມ້ເນາະ ຕົ້ນໄມ້ງາມຂະໜາດ. ບັກເດືອ ບັກເດືອໃຫຍ່ພີ່ນ້ອງ. ອອກໄປເລີຍໄດ໋ນີ້ນະ ເມືອແລ້ວກໍອອກໄປເລີຍຕົວະ ບໍ່ແມ່ນຫວາ? ແມ່ນ. ຕອນນີ້ກຳລັງຍ່າງ ອອກໄປເລີຍ ທາງນີ້ອອກໄປເລີຍ. ສອດພຸ້ນອອກຕົວະ. ເອີ ສອດບ່ອນເກົ່າຫັ້ນເດ້ ບ່ອນເຮົາເອົາ ບ່ອນເອົານ້ຳຫັ້ນ. ໂອ້ ນາງຄຳແກ້ວ ນາງຄຳແກ້ວ. ຄືວ່າຕອນນີ້ອ້າຍບ່າວສົມຈິດເຮົາມາພໍ້ຄຳແກ້ວແລ້ວເນາະ. ມັນເປັນງູເດ້ຄຳແກ້ວນະ. ແມ່ນບໍ່? ໄປ ມາເປັນຫຍັງບາດນີ້? ໂອ້ຍ ຄືເດ້ ຄືແທ້ເດ້. ບໍ່ກ້າ. ສຳພາດດູ ສຳພາດດູ ກ້າບໍ່? ກ້າສຳພາດບໍ່ຫັ້ນນະ? ໂອ້ ຄືຟ້ອນງາມແທ້ເນາະ. ບ່າວສົມຈິດເນາະ ແຊວແມ່ອອກສາວ. ເອີ ອ້າຍພະ ໃຫ້ໄດ້ເລື່ອງເດີ ໃຫ້ໄດ້ເລື່ອງເດີ. ມັນກໍມີ ພີ່ນ້ອງຄັບ ຜົມເຫັນນາງຄຳແກ້ວແລ້ວຄັບ. ຕົ້ນຊະໂນດຊະເນດ. ຂ້ອຍເປັນພົດສະພົນ. ນາງຄຳແກ້ວກໍງາມໆນະຄັບ ສອງຄົນຄັບ. ບໍ່ກ້າ ບໍ່ກ້າ ນາງຄຳແກ້ວ. ສາທຸ. ອັນນີ້ຄືບໍ່ກົບເນາະ ບໍ່ເຫັນກົບ. ແມ່ນລະ ເຫັນບໍ່? ແມ່ນລະ ມື້ແລກນະ ແມ່ນນະຫັ້ນ. ບໍ່ພະຍານາກຄັບ ຂໍໂທດຫຼາຍໆເດີ ບໍ່ເຫັນບໍ່ກົບ. ໂອ້ ຫຼຽນເວີຍ. ລາວມາເຕັມນະຫັ້ນ ຫຼຽນ ອົບໆຫັ້ນລະ. ເອົາຕັ້ງຫຼຽນເນາະ ສຸດຍອດເລີຍ. ແຕ່ວ່າໃນຂະນະນີ້ເຮົາກຳລັງຍ່າງອອກ ພີ່ນ້ອງ ຍ່າງອອກຈາກຫຍັງເກາະ ຄຳຊະໂນດ ແຕ່ວ່າປ່າສັກສິດ ບຶງ ວ່າໜອງ ເອີ້ນອີ່ຫຍັງບໍ່ເຄີຍມາຄືກັນພີ່ນ້ອງ ມາເຫັນ ສັດທາຍາດໂຍມກຳລັງຫຼັ່ງໄຫຼໄຕ່ເຕົ້າກັນເຂົ້າມາ ເພື່ອໄປຂໍພອນ ຂໍໃຫ້ສຸຂະພາບແຂງແຮງ ໄປຂໍໂຊກຂໍລາບ. ປູ່ຫັ້ນເພິ່ນສັກສິດຢູ່ ແຕ່ວ່າໝູ່ເຮົານີ້ມາຫຼາຍຄົນໂພດພີ່ນ້ອງເອີຍ ເພິ່ນເລີຍຈັກຊິໃຫ້ໃຜ ເພິ່ນກໍລຽງໄປຕາມຄິວກ່ອນ. ຜູ້ໃດບຸນຫຼາຍແດ່ ໂຊກດີກໍຊິໄດ້ກ່ອນເນາະພີ່ນ້ອງເນາະ ຜູ້ໃດບຸນໜ້ອຍກໍຊິໄດ້ນຳຫຼັງ. ເພິ່ນກໍຊິໃຫ້ເບິດສູ່ຄົນຫັ້ນລະ ບຸນໜ້ອຍອີ່ຫຼີກໍຊາດໜ້າຈັ່ງເອົາພີ່ນ້ອງເອີຍ ເອົາບໍ່ທັນຊາດນີ້ກໍໄດ້ເນາະ. ແມ່ນໄມ້ໄປຖ່ານບໍ່ຈັກ ອ້າຍບ່າວສົມຈິດ ເຈົ້າເຫັນອີ່ຫຍັງເກາະ ເບິ່ງໜຶ່ງ ອ້າຍບ່າວສົມຈິດເພິ່ນວ່າເຫັນກົບໂຕນໜອງພຸ້ນ. ແມ່ນ ມື້ແລກນີ້ແມ່ນກົບແທ້ໆເລີຍພີ່ນ້ອງເອີຍ. ກົບໂຕນໜອງ. ເຫັນກົບໂຕນໜອງ ບ່າວສົມຈິດວ່າ ຟັງຄວາມພະເສຍສາເສຍສາຍເດ້ພີ່ນ້ອງເອີຍ ເນາະ. ຂ້ອຍຍ່າງໄວແລ້ວຕິ ຈັກໃຫ້ຂ້ອຍເຫັນໜ້າເຈົ້າແດ່ຕິ. ລາງເທື່ອທ່ານຜູ້ຊົມເພິ່ນຢາກເຫັນໜ້າເຈົ້າເນາະ. ສະບາຍດີທ່ານຜູ້ຊົມ ກຳລັງຍ່າງອອກເນາະ ເພາະວ່າອັນນີ້ຄືນາກເດ້ ທີ່ວ່າຍາວນະ ສອງໂຕເນາະ. ນີ້ໆໆໆ ສອງໂຕ ພີ່ນ້ອງ ອັນນີ້ເປັນເຂດຕໍ່ລະຫວ່າງເມືອງບາດານກັບເມືອງມະນຸດເນາະ. ຕອນນີ້ເຮົາອອກຈາກເມືອງບາດານແລ້ວ. ຮະ ນີ້ຄຳແກ້ວວະນີ້ ນີ້ວ່າຄຳແກ້ວ ຄຳແກ້ວນີ້ບໍ່ແມ່ນກິນງົວມາ ມາຈາກນີ້ນະ. ຄຳແກ້ວເຂົາບໍ່? ນາງ ນາງຄຳແກ້ວກິນງົວມາ ພີ່ນ້ອງເອີຍ. ເອົາ ນີ້ທົດສະພົນ ອີ່ມຢູ່ຫຼາຍເດືອນຢູ່ເດ້ ທົດສະພົນ ທົດສະພົນກໍມາ ທົດສະພົນ ຈະໄດ້ສົ່ງໄປໃຫ້ຜູ້ໃດເບິ່ງເກາະ ອີ່ຫຍັງເກາະ ໂຕໂກງໃນເລື່ອງຫັ້ນນະ ຮະ ລຳຈຽງ ຈະໄດ້ສົ່ງໄປໃຫ້ລຳຈຽງເບິ່ງເນາະ. ທົດສະພົນ ທົດສະພົນກັບນາງຄຳແກ້ວ ຄຳແກ້ວນີ້ກິນງົວມາ ກໍເລີຍໃຫຍ່ໜ້ອຍໜຶ່ງ. ງົວເປັນໂຕ. ຈັກໜ້ອຍຄລິບວິດີໂອນີ້ຊິໄດ້ສົ່ງໄປໃຫ້ອີລຳຈຽງເບິ່ງເນາະ. ລຳຈຽງ ລຳຈຽງ ຈຽງ ຈຽງສະໝັກ ຈອຢຽກ ກອຈຽງ ໄອ້ຈຽງຫວາ ຈຽງ ອໍ ຄືວ່າໃນຕອນນີ້ເຮົາກຳລັງອອກມາແລ້ວ ອອກມາບິດ ກໍຊິໄດ້ກັບແລ້ວພີ່ນ້ອງ ຊິໄດ້ເດີນທາງກັບ. ຄົນທາງເມືອຮອດບ້ານຍັງຫຼາຍ. ຊື້ສະຕິກເກີກັນໄປດຽວແລ້ວ. ສະຕິກເກີຫຍັງ? ສະຕິກເກີຫຍັງ? ຊິພາເພິ່ນໄປຊື້ສະຕິກເກີໄປຝາກສັດທາຍາດໂຍມເດີ ຝາກພີ່ຝາກນ້ອງ ສະຕິກເກີຍັນເພິ່ນເນາະ. ໂອ້ ຢູ່ແຖວໃດນີ້? ໄປ ໄປພີ່ນ້ອງ ໄປ. ວ່າສົມຈິດ ສະຕິກເກີຫຍັງເກາະ? ສະຕິກເກີຫຍັງເກາະ? ນີ້ນະ ແບບນີ້ ສະຕິກເກີຍັນທາງຫຼັງນີ້ນະ. ຊື້ສະຕິກເກີຍັນເນາະພີ່ນ້ອງເນາະ. ຫ້ອງນ້ຳແມ່ນຫຼັງຈາກເຮົາອອກມາຈາກປະຕູ ຫ້ອງນ້ຳຊິຢູ່ຂວາມືເດີພີ່ນ້ອງເດີ. ແຕ່ວ່າເຮົາເຂົ້າໄປ ຄ້າຍໆ ແມ່ນຢູ່ຊ້າຍມື ແບບນີ້ນະ ສະຕິກເກີຄ້າຍໆ ອໍ ຄ້າຍໆ ສະຕິກເກີເຂົາຕິດນະ ກໍລະເບກຕິ ເອີ້ນບໍ່ ສະຕິກເກີຫວາ ເອີ້ນຫຍັງ? ຍັນ ຍັນ ຢູ່ໃສ? ຍັນ ຍັນ. ມັນເປັນຊຸດເທົ່າໃດເກາະ? ຊຸດ ມັນເປັນຊຸດຫວາ? ຊິເອົາຕົວເປັນຊຸດ ຕົວນີ້ມີບໍ່? ຖາມເຂົາ ເອີ້ນຫຍັງເກາະ? ນີ້ເອົາຮູບເພິ່ນເບິ່ງ ບໍ່ ທີ່ຍັງ ເປັນສະຕິກເກີ ເອົາຮູບໃຫ້ເພິ່ນເບິ່ງຫຍັງຫວາ? ມີສະຕິກເກີຍັນບໍ່? ແບບນີ້ບໍ່ຄັບ? ແມ່ນບໍ່? ນີ້ແບບຮູບ ໂອ້ ນັ້ນ ສາລິກາ ສາລິກາ ສາລິກາມີແຕ່ແບບນີ້ຄັບ. ອໍ ນີ້ ບໍ່? ແບບບົວມະຫາສະເໜ່ບໍ່ມີຄັບ. ມັນມີເປັນຊຸດບໍ່ ຫຼືມີຈັ່ງໃດ? ມີແບບນີ້ແຫຼະຄັບ ຊຸດລະ 59 ສອງແຜ່ນ 100. ຊຸດເທົ່າໃດເກາະ? 59 ສອງແຜ່ນ 100. ສອງແຜ່ນ 100. ຄັບ ສອງແຜ່ນ 100. ແມ່ນ ສອງແຜ່ນ 100 ຄັບ ສອງແຜ່ນ 100. ຕອນນີ້ກຳລັງຊື້ສະຕິກເກີໄປຝາກຍາດຝາກໂຍມ ສາຍໝູ່ເຮົາເນາະ. ນີ້ເດ້ ເພິ່ນກໍມີອັນນັ້ນໃຫ້ນຳໄດ໋ພີ່ນ້ອງ ມີໃຫ້ຕ້ອງມີລຸ້ນນຳ. ເອົາບໍ່? ຖາມເບິ່ງຕິ ຖາມມັນກ່ອນບໍ່? ອັນນີ້ບ່ວງນາກກະບາດ ອາໂຫຼ ຄັບ ນາກກະບາດ 20 ບາດ ນາກກະບາດພີ່ນ້ອງ. ເປັນແຫວນ ສະຕິກເກີນີ້ເດ້ ສອງແຜ່ນ 100 ເນາະ. ເພາະວ່າມັນມີ 50 ແຜ່ນ ມີເປັນກັບ 50 ແຜ່ນວ່າຊັ້ນ. ມີເປັນກັບບໍ່? ເປັນກ່ອງ ເປັນກັບໃຫຍ່ໆເລີຍມີບໍ່? ບໍ່ ບໍ່. ອໍ ມີແຕ່ຂາຍແບບນີ້ເນາະ. ອໍ ເອົາບໍ່? ເພິ່ນເອົາບໍ່? ຖາມກ່ອນ ມີຮ້ານອື່ນບໍ່ທີ່ເຂົາຂາຍເປັນກັບ? ລອງຖາມເບິ່ງຄ່ະ ເປັນກັບເລີຍ. ຂອບຄຸນຄັບ. ເດ ຖາມຕິ ຖາມຄັນນະ. ສະຫວັດດີຄັບ ອັນນີ້ ມີສະຕິກເກີຍັນບໍ່ຄັບ? ສາລິກາຄູ່ ແຕ່ວ່າເປັນກ່ອງຂາຍບໍ່ຄັບ? ເປັນກ່ອງໃຫຍ່ໆ ສາລິກາຄູ່ ຍັນສາລິກາຄູ່. ເປັນໄປນະ ມີຂາຍຢູ່ພີ່ນະ. ມີລາຍແບບໃດ? ບໍ່ມີ ບໍ່ມີ ບໍ່ມີເປັນສົບນະ ບໍ່ມີເປັນກັບນະ. ມີເຂົາຂາຍແຍກ ເຂົາບໍ່ ຂາຍແຍກ ບໍ່ມີແຕ່ຂາຍເປັນແຜ່ນເນາະນະ. ນີ້ຄືເຫັນເມື່ອກີ້ນະ ເພິ່ນ ເຂັມຂັດບໍ່? ເຂັມຂັດ ຂັດເສື້ອມີບໍ່? ແບບໃດ? ເຂັມຂັດເສື້ອ ເຂັມຂັດເສື້ອແບບໃດລະ? ເປັນນາກບໍ່? ມີບໍ່? ເອົາແບບ ເອົາສີທອງນີ້ງາມແທ້ ເທົ່າໃດ? ສີທອງໄດ້ບໍ່? 99 ໂດຍ 99. ເອົາດຽວຕິ ອາຈານ ເບິ່ງໃກ້ໆດູເຮີ້ຍ. ມີຕົວໃຫຍ່ກວ່ານີ້ບໍ່? ຕົວໃຫຍ່ກວ່ານີ້ບໍ່ຄັບ? ມີແຕ່ຊ່ຳນີ້ນະ. ເບິ່ງຮ້ານອື່ນ ແລ້ວຄ່ອຍວ່າໄປ. 99 ບາດເອົາບໍ່? ເພາະວ່າເຂົາຟ້າວລົດ ເຂົາຟ້າວເລີຍ ເຂົາຍິງກ່ອນ. ເອົາ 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 ເອົາ. ໂອເຄ ເອົາ ໂອເຄ ໂອເຄ. ເບິ່ງຮ້ານອື່ນດູມີບໍ່?